ສະຫວັດດີຄັບ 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 ພໍ່ແມ່ພີ່ນ້ອງ FC ໄທລາວ ເໝິດສູ່ຄູ່ສູ່ຄົນ. ມື້ນີ້ມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ວັນນີ້ເປັນວັນທີ 14 ເມສາຍົນ ປີ ພ.ສ. 2568. ມື້ນີ້ບ່າວຕົ້ນໄດ້ມາທ່ຽວສົງການທີ່ສະໜາມຫຼວງເປັນຄັ້ງແລກໃນຊີວິດຂອງບ່າວຕົ້ນເນາະ. ບ່າວຕົ້ນກໍມາຢູ່ປະເທດໄທກໍຫຼາຍປີແລ້ວ ແຕ່ວ່າປີ 2568 ເປັນປີແລກທີ່ບ່າວຕົ້ນໄດ້ມາທ່ຽວທ້ອງສະໜາມຫຼວງທຸກຄົນ. ທີ່ທຸກຄົນເຫັນໄປນັ້ນກະບໍ່ແມ່ນວ່າຮູບປານິນເດີທຸກຄົນ, ປາກັດເນາະ, ປາກັດທຸງຊາດໄທທຸກຄົນ. ນີ້ ນີ້ ເຊີດຊູຄ່າປາກັດໄທທຸກຄົນເນາະ. ເພິ່ນເອົາລົດມາແລ້ວເພິ່ນຕົກແຕ່ງແບບນີ້ທຸກຄົນ ໃຫ້ນັກທ່ອງທ່ຽວ ເປັນທຸງຊາດໄທ ໃຫ້ເພື່ອນບ້ານຮູ້ວ່ານີ້ຄືປະເທດໄທ, ໃຫ້ຕ່າງຊາດຮູ້ວ່ານີ້ຄືປະເທດໄທ. ຖ້າວ່າປະເທດໃດຊິເອົາໄປເຄມເນາະ, ຕ່າງຊາດກໍຊິເຫັນທຸງຊາດໄທທຸກຄົນ. ນີ້ ເອົາໄປປ້ອງກັນໄວ້ ປ້ອງກັນໄວ້ ປ້ອງກັນບໍ່ໃຫ້ຕ່າງຊາດເຄມ. ນີ້ບ່າວຕົ້ນຊິພາມາເບິ່ງມຸມນີ້ອີກທຸກຄົນເນາະ. ຕອນນີ້ບ່າວຕົ້ນຖ່າຍຄລິບຢູ່ກະ 12 ໂມງທຸກຄົນ, 12 ໂມງ 15 ນາທີເນາະ ຕອນນີ້. ນີ້ທຸກຄົນ ອັນນີ້ລົດເພິ່ນມາເຮັດອີ່ຫຍັງພີ່ນ້ອງ? ອັນນີ້ເບິ່ງນຳກັນ ເບິ່ງຊ່ອຍກັນເນາະ. ຕອນນີ້ຄົນກໍຍັງບໍ່ຫຼາຍພີ່ນ້ອງເດີ, ຄົນຍັງບໍ່ຫຼາຍ. ນີ້ ກາງເກງເສື້ອລາຍຊ້າງທຸກຄົນ, ກາງເກງເສື້ອລາຍຊ້າງ. ນີ້ຄືການໂຄສະນາໃຫ້ຮູ້ຈັກວ່າເສື້ອຜ້າແບຣນລາຍຊ້າງນີ້ເປັນຂອງຄົນໄທທຸກຄົນເນາະ, ຫ້າມກັອບປີ້ ຫຼືວ່າຫ້າມເຄມເນາະ. ຕ່າງຊາດກະຊິມາທ່ຽວ ກັບຕ່າງຊາດກະຊິມັກໃສ່ເສື້ອຜ້າລາຍຊ້າງພີ່ນ້ອງ, ເສື້ອຜ້າລາຍຊ້າງ. ໂອ້ໂຫ ເບິ່ງລົດພີ່ນ້ອງ ລົດ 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 ເພິ່ນເຮັດຈັ່ງໃດທຸກຄົນ? ລົດ ທຸກຄົນ ລົດລາຍໄມ້ພີ່ນ້ອງ, ລາຍໄມ້ ລົດລາຍໄມ້. ເພິ່ນເຮັດໄດ້ຈັ່ງໃດທຸກຄົນ? ນີ້ຄືສິລະປະທຸກຄົນເນາະ. ມີເງິນຢ່າງດຽວເຮັດບໍ່ໄດ້ພີ່ນ້ອງ, ຄືມີເງິນຢ່າງດຽວສ້າງບໍ່ໄດ້, ຕ້ອງສະຫຼາດນຳພີ່ນ້ອງທຸກຄົນ. ໂອ້ຍ ທຸກຄົນ ອັນນີ້ຄືຊ້າງທຸກຄົນເນາະ, ໃຫ້ຕ່າງຊາດຮູ້ວ່າສັດປະຈຳຊາດຂອງໄທນະຄືຊ້າງ. ທີມຟຸດບອນເຊັ່ນກັນທຸກຄົນ, ຊ້າງສຶກພີ່ນ້ອງ, ຊ້າງສຶກ. ໂອ້ຍ ພີ່ນ້ອງ ອີ່ຫຍັງນະ? ໂອ້ຍ ທຸກຄົນ ເບິ່ງນີ້ ໂອ້ ບ່າວຕົ້ນຕ້ອງຖ່າຍຮູບເລີຍລະທຸກຄົນ, ບ່າວຕົ້ນຕ້ອງຖ່າຍຮູບເກັບໄວ້ເລີຍລະ. ນີ້ ເພິ່ນເອົາໄມ້ໄຜ່ທຸກຄົນ, ນີ້ ສິລະປະຂອງຄົນໄທ. ຄົນໄທເກັ່ງບໍ່ທຸກຄົນວ່າ? ຄົນໄທເກັ່ງບໍ່? ນີ້ແຫຼະບ່າວຕົ້ນຈຶ່ງວ່າ ຖ້າປະເທດອື່ນຈະເຄມນະ, ຈະເຄມຂອງຄົນໄທນະ, ຫົວຄິດທຽບເທົ່າຄົນໄທຫຼືບໍ່? ການອອກແບບທຽບເທົ່າຄົນໄທຫຼືບໍ່? ນີ້ຄົນ ອັນນີ້ຄືແມ່ນຫຍັງນີ້? ບ່າວຕົ້ນຂໍອະນຸຍາດຈັບເດີພີ່ນ້ອງເດີ, ຈັບ. ໂອ້ ເປັນຟອງນ້ຳທຸກຄົນ, ເປັນຟອງນ້ຳ. ຖ້າບ່າວຕົ້ນເບິ່ງໃກ້ໆ ບ່າວຕົ້ນວ່າໜ້າຊິເປັນຫີນ ເປັນປູນ, ຄືເພິ່ນເຮັດເໝືອນເຂົາພີ່ນ້ອງ, ເຮັດເໝືອນຫີນເຂົາ. ທີ່ຈິງແລ້ວ ອັນຟອງນ້ຳ ພີ່ນ້ອງເອີຍ. ໂອ້ ທຸກຄົນ ນີ້ ໂອ້ຍ ພີ່ນ້ອງ ເບິ່ງນີ້ ເບິ່ງ ນີ້ ພີ່ນ້ອງ ບ່າວຕົ້ນຢາກໃຫ້ເບິ່ງເນາະ. ບາງຄົນອາດຊິບໍ່ຮູ້ຈັກ, ບາງຄົນອາດຊິເບິ່ງບໍ່ອອກເນາະ. ສຳລັບຊາວຕ່າງຊາດ ບາງຄົນຄືອັນ ໂອ້ ໂອ້ ລົດແຫ່ເປີດປະທຸນພີ່ນ້ອງ. ຄັ້ງແລກທີ່ບ່າວຕົ້ນໄດ້ເຫັນລົດແຫ່ພີ່ນ້ອງ. ອັນນີ້ຄືເປັນຫຍັງຄືມີຮູບກຸ້ງ, ຮູບໝາກນາວ, ມະເຂືອເທດ ແລ້ວກໍເຫັດຟາງເນາະ, ເຫັດຟາງ. ອັນນີ້ຄືຊຸດຕົ້ມຍຳກຸ້ງພີ່ນ້ອງ, ຄືອາຫານຫຼັກ, ອາຫານທີ່ສ້າງຊື່ສຽງໃຫ້ກັບປະເທດໄທ. ຕົ້ມຍຳກຸ້ງ, ວິກິດຕົ້ມຍຳກຸ້ງທຸກຄົນ ນີ້ເນາະ. ໂອ້ ພີ່ນ້ອງເອີຍ ອັນນີ້ເປັນຫຍັງອັນນີ້ທຸກຄົນ? ອັນນີ້ແມ່ນຫຍັງອັນນີ້? ພີ່ນ້ອງ ເບິ່ງແດ່ນີ້ ເພິ່ນເອົາຫຍັງເຮັດພີ່ນ້ອງ? ບ່າວຕົ້ນຂໍຈັບນີ້ ຈັບໄດ້ບໍ່ວະທຸກຄົນ? ຕ້ອງຂໍຈັບນີ້ເດີ. ໂອ້ ພີ່ນ້ອງ ບ່າວຕົ້ນເຊື່ອເລີຍວ່າ ໃນອະນາຄົດຂ້າງໜ້າເນາະ ຜູ້ປະກອບການລົດພ່ວງ ຫຼືວ່າລົດ 10 ລໍ້ເນາະ ຊິເອົາລາຍນີ້ໃສ່ລົດແນ່ນອນທຸກຄົນເນາະ. ເອົາສີສັນແບບນີ້ໄປປະດັບລົດແນ່ນອນ, ບ່າວຕົ້ນເຊື່ອເລີຍນະທຸກຄົນ, ເຊື່ອເລີຍນະ. ເບິ່ງເອົາ ບ່າວຕົ້ນຢາກຖາມແດ່ວ່າປະເທດໃດຊິເຄມສົງການໄທໄດ້ອະ? ຕ່າງຊາດເຂົາມາເຫັນແຄ່ນີ້ ເຂົາກໍຢາກມາທ່ຽວແລ້ວທຸກຄົນ ເຂົາຢາກມາທ່ຽວແລ້ວ ຕ່າງຊາດເຫັນເນາະ. ນີ້ ຄືແບບຄວາມສາມັກຄີອະທຸກຄົນ ມອບລົດ 18 ລໍ້ ຫຼືວ່າ 22 ລໍ້ ເອົາມາປະດັບໃຫ້ນັກທ່ອງທ່ຽວຖ່າຍພາບ ເອົາມາປະດັບໃຫ້ນັກທ່ອງທ່ຽວຮູ້ຈັກຄຳວ່າປະເທດໄທອະທຸກຄົນເນາະ. ເນາະ ມາເບິ່ງທາງນີ້ພີ່ນ້ອງ ມາເບິ່ງທາງນີ້ ມາເບິ່ງທາງນີ້ ພາດບໍ່ໄດ້ເລີຍກໍຄື ນີ້ພີ່ນ້ອງ ພາດບໍ່ໄດ້ເລີຍກໍຄືຜົນລະໄມ້ໄທເນາະ. ທຸກຄົນຮູ້ຢູ່ແລ້ວວ່າການກະເສດຂອງໄທນີ້ ສົ່ງໄປຕະຫຼາດໂລກເປັນຕະຫຼາດໃຫຍ່ທີ່ສຸດ. ມັງຄຸດທຸກຄົນ ລິນຈີເນາະ ສັບປະລົດ ແຕງໂມ ລຳໄຍ ກ້ວຍຫອມ ສົ້ມ ທຸລຽນພີ່ນ້ອງ. ອີຫຍັງນີ້ ໝາກຫຍັງອັນນີ້? ໝາກເງາະພີ່ນ້ອງ ໝາກເງາະ ໝາກເງາະ. ນີ້ ເບິ່ງ ນີ້ ໃຫ້ຕ່າງຊາດຮູ້ອີກວ່າ ຜົນລະໄມ້ຊະນິດນີ້ທີ່ເຂົາເຈົ້າກິນຢູ່ຝຣັ່ງເສດ ກິນຢູ່ອັງກິດ ກິນຢູ່ອອສເຕຣເລຍ ກິນຢູ່ສະຫະລັດອາເມລິກາ ຕົ້ນກຳເນີດຄືຢູ່ໃນປະເທດໄທພີ່ນ້ອງ ຕົ້ນກຳເນີດຄືຢູ່ໃນປະເທດໄທເນາະ. ນີ້ ອີກຜົນລະໄມ້ໜຶ່ງທີ່ຂຶ້ນຊື່ກໍຄືຝຣັ່ງ ຫຼືວ່າຈີນນີ້ມັກຂະໜາດ ມັກແຮງກໍຄືທຸລຽນພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ວ້າ ໂອ້ໂຫ ມະຫາສົງການ World Water Festival ພີ່ນ້ອງ. ໂອ້ຍ ເບິ່ງເອົາຝັ່ງນີ້ ວ້າວ. ພີ່ນ້ອງເອີຍເນາະ ບໍ່ແມ່ນແຕ່ວ່າປະເທດໄທນີ້ເກັ່ງແຕ່ເລື່ອງທຳທຽນເຂົ້າພັນສານະ ອັນນີ້ເພິ່ນກໍເຮັດທຸກຄົນ. ອັນນີ້ມະຫາສົງການ ບໍ່ແມ່ນທຽນເຂົ້າພັນສາເນາະ ແຕ່ເພິ່ນເຮັດຄ້າຍໆກັນ ແຕ່ຄົນລະຮູບພາບ ຄົນລະເອກະລັກຊື່ໆ ພີ່ນ້ອງ ຄົນລະເອກະລັກ. ນີ້ ເອົາຕົ້ນຂໍຈັບແດ່ນະ ແມ່ນຫຍັງພີ່ນ້ອງ ເພິ່ນເອົາມາເຮັດອັນນີ້ນະ ແມ່ນຫຍັງອັນນີ້ນະ? ໂອ້ ຟອງນ້ຳພີ່ນ້ອງ ຟອງນ້ຳ ຟອງນ້ຳ ໂອ້ຍ ພີ່ນ້ອງເອີຍ ນີ້ ເອົາ ນີ້ແຫຼະປະເທດທີ່ເປັນປະຊາທິປະໄຕທຸກຄົນ ປະເທດທີ່ແບບວ່າ ທຸກຄົນແບບວ່າ ໃຫ້ທຸກຄົນສະແດງອອກມາ ຂີດຄວາມສາມາດເນາະ ຂີດຄວາມສາມາດ. ນີ້ ອັນນີ້ຄືຂ້າວຫອມມະລິໄທນະທຸກຄົນ ຂ້າວຫອມມະລິໄທເນາະ ຂ້າວຫອມມະລິສຸລິນກໍບໍ່ຈັກທຸກຄົນ ຫຼືວ່າຂ້າວຫອມມະລິຊຽງລາຍ ຂ້າວຫອມມະລິ ທຸ່ງກຸຫຼາບຮ້ອງໄຫ້ ຫຼືວ່າຫອມມະລິໃສເນາະທຸກຄົນ. ກໍລວມໆແລ້ວກໍຂ້າວຫອມມະລິໄທແຫຼະທຸກຄົນ ໃຜໆກໍມັກ ບ່າວຕົ້ນຍັງມັກ ແມ່ຍາຍຂອງບ່າວຕົ້ນຍັງບອກໃຫ້ບ່າວຕົ້ນຊື້ເຂົ້າຫອມມະລິ ເພິ່ນຈະເອົາເມືອໜຶ້ງຢູ່ບ້ານ ເມືອຫຸງຢູ່ບ້ານພີ່ນ້ອງ. ທຸກຄົນເບິ່ງເອົາ ວ້າວ ຍາມຄ່ຳຄືນເພິ່ນຊິເປີດໄຟພີ່ນ້ອງ ເພິ່ນຊິເປີດໄຟ. ໂອ້ໂຫ ພີ່ນ້ອງເອີຍ ວ້າວ ທຸກຄົນ ສຸດຍອດອີ່ຫຼີພີ່ນ້ອງເອີຍ. ບ່າວຕົ້ນນັ່ງລົດມານີ້ນະ 8 ບາດພີ່ນ້ອງ 8 ບາດ ຄຸ້ມ ເກີນຄຸ້ມ. ບ່າວຕົ້ນຊິນັ່ງກັບອີກກໍ 8 ບາດພີ່ນ້ອງ ນັ່ງມາຈາກບ້ານບ່າວຕົ້ນມາສະໜາມຫຼວງນີ້ ຄຸ້ມແຮງທຸກຄົນ. ເຫັນໃນການ ເຫັນໃນແນວຄິດ ເຫັນການອອກແບບ ເຫັນໃນໄອເດຍຂອງຄົນໄທນະທຸກຄົນ ໄອເດຍຂອງຄົນໄທ ເພາະວ່າທຸກພາກສ່ວນສາມັກຄີກັນ ສ້າງຮູບພາບທີ່ສວຍສົດງົດງາມໃຫ້ອອກມາດີທີ່ສຸດ ໃຫ້ຕ່າງຊາດຈົດຈຳໃນ ນີ້ຄືປະເທດໄທເນາະທຸກຄົນ ນີ້ຄືປະເທດໄທ. ຖ້າວ່າສິ່ງໃດສິ່ງໜຶ່ງໃນເລື່ອງການອອກແບບ ໃນເລື່ອງຄວາມເກັ່ງ ໃນເລື່ອງຄວາມກ້າ ໃນເລື່ອງຄວາມສາມາດ ໃນເລື່ອງຄວາມສາມັກຄີ ປະເທດໄທນີ້ບໍ່ເປັນສອງຮອງໃຜຢູ່ໃນໂລກໃບນີ້ ບ່າວຕົ້ນເວົ້າເຕັມປາກເລີຍເນາະ. ເອົາ ທຸກຄົນເນາະ ສຳລັບຄລິບນີ້ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວ ທຸກຄົນຕິດຕາມ EP ຕອນຕໍ່ໄປ. ສຳລັບຄລິບນີ້ກໍຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ. ສະຫວັດດີຄັບຜົມ.